ສະບາຍດີພີ່ນ້ອງ, ມື້ນີ້ຕອນເຊົ້າບ່າວພູກໍຊິພາພີ່ນ້ອງໄປເກັບໝາກລິນໄມ້ ຫຼື ໝາກລິນຟ້າ. ທຸກຄົນເຄີຍເຫັນເຄີຍໄດ້ກິນຫຼືບໍ່ວ່າໝາກລິນຟ້າ ຫຼື ໝາກລິນໄມ້ເປັນແບບໃດ? ໄປເບິ່ງກັນເລີຍ. ກ່ອນອື່ນເຮົາກໍຕ້ອງໄປຕັດໄມ້ສາກ່ອນ. ອັນນີ້ກໍແມ່ນສວນກາເຟທີ່ບ່າວພູຕັດຫຍ້າກຳລັງແລ້ວ 2-3 ວັນ. ຫຼັງຈາກບ່າວພູບໍ່ໄດ້ລົງຄລິບ ກໍຍ້ອນວ່າຄາຕັດຫຍ້າໄຮ່ຫຍ້າສວນ. ກ່ອນຕັດພາບເຮົາກໍມາຮອດປ່າໄຜ່ ຫຼືວ່າຕົ້ນໄມ້ສາງໄຜ່ເຮົາປູກໄວ້ເນາະ, ເຮົາກໍຊິຕັດໄມ້ນີ້ ນີ້ ໝາກລິນຟ້າຢູ່ສູງພີ່ນ້ອງ. ບ່າວພູກໍຊິທຳການແມ່ນເອົາ ຫຼືວ່າເກາະເອົາ. ໄດ້ແລ້ວນີ້ ໄດ້ແລ້ວສາມໜ່ວຍ ໄດ້ສາມໜ່ວຍ. ໜ່ວຍບັກຍາວໆ ມີແຕ່ໜ່ວຍງາມໆ. ນີ້ໝາກລິນຟ້າກໍເປັນໝາກໄມ້ຊະນິດໜຶ່ງທີ່ທຸກຄົນເຮົານິຍົມກິນເນາະ. ມັນຈະອອກລົດຂົມໆຈັກໜ່ອຍ, ເຮົາຈະເອົາໄປກ້ອຍໃສ່ຊີ້ນໝູ. ນີ້ມາຮອດບ່າວພູກະເຜົາໝາກລິນໄມ້ ຫຼື ໝາກລິນຟ້າ, ເຜົາໃຫ້ມັນໄໝ້ ຫຼືວ່າໃຫ້ມັນສຸກເພື່ອດັບຄວາມຂົມຂອງມັນ. ຖ້າກິນດິບກໍໄດ້ພີ່ນ້ອງ, ກິນດິບກໍແຊບຢູ່ ແຕ່ວ່າເຜົາຈະແຊບກວ່າ. ນີ້ຫຼັງຈາກນັ້ນເຮົາກໍມາແຊ່ນ້ຳປະໄວ້ 1 ຊົ່ວໂມງເນາະ, ບໍ່ຮອດ 1 ຊົ່ວໂມງ ປະມານ 1 ນາທີນີ້ແຫຼະ. ແລ້ວກໍເອົາມືຮຸກໆໆ ເປືອກດຳໆມັນອອກ ຕົວເຮົາເຜົາ ເອົາອອກໃຫ້ເບິດ. ຫຼັງຈາກນັ້ນເຮົາກໍລ້າງນ້ຳສະອາດບາດນີ້. ລ້າງນ້ຳສະອາດຢ່າງດີ ແລ້ວກໍເຊີະຂຶ້ນ. ຫຼັງຈາກນັ້ນ ຫຼັງຈາກລ້າງນ້ຳສະອາດແລ້ວ ຍິນນ້ຳຖິ້ມບາດນີ້ ຍິນນ້ຳຖິ້ມ ບ່າວພູກໍຊິເອົາໄປຊອຍໃສ່ຂຽງ. ນີ້ບ່າວພູກໍຊອຍ ຊອຍຕອນບາງໆ ນ້ອຍໆ ບາງໆ ເພື່ອຊິໃສ່ກ້ອຍຊີ້ນໝູທີ່ເຮົາກຽມໄວ້ເດີ. ມີດກໍບໍ່ເຂົ້າ ເພາະວ່າບໍ່ໄດ້ຝົນ. ບ່າວພູກໍທຳການຊອຍໆໆໆ ຕອນນ້ອຍໆ ຕອນບາງໆ ຕອນນ້ອຍຕອນໃຫຍ່ປົນກັນ. ອາຫານມື້ນີ້ກໍແມ່ນກ້ອຍໝາກລິນໄມ້ໃສ່ກັບຊີ້ນໝູ. ຖ້າກ້ອຍແຕ່ໝາກລິນໄມ້ຊື່ໆກໍແຊບຢູ່ ແຕ່ວ່າຢາກໃຫ້ມັນແຊບກໍເລີຍກ້ອຍໃສ່ຊີ້ນໝູ. ນີ້ ເຮົາກໍທຳການປຸງຊີ້ນໝູສາກ່ອນ ໃສ່ເກືອ ຜົງຊູລົດ ຫຼືວ່າແປ້ງນົວລົງໄປ ຄົນໃຫ້ເຂົ້າກັນ. ຄົນໆໆໆ ນີ້ຊີມລົດຊາດໄດ້ຢູ່. ຕັກໃສ່ຖ້ວຍກ່ອນນ້ຳມັນ ເພາະນ້ຳມັນຫຼາຍມັນຈາງເນາະ. ນີ້ ຜັກຂ່າເພື່ອດັບຄາວ. ນີ້ ປຸງດ້ວຍ ໃສ່ໝາກພິກປົ່ນລົງໄປ. ຫຼັງຈາກໃສ່ໝາກພິກປົ່ນແລ້ວໃສ່ເຂົ້າຂົ້ວບາດນີ້ ໃສ່ເຂົ້າຂົ້ວລົງໄປ. ໃສ່ໝາກລິນໄມ້ລົງໄປ. ຫຼັງຈາກນັ້ນເຮົາກໍມາຫັ່ນໃບຜັກບົ່ວກັບຫອມປ້ອມບາດນີ້. ນີ້ຄົນເລ ຄົນເລ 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 ຄົນໃຫ້ເຂົ້າກັນ. ຫັ່ນຫົວຫອມບາດນີ້ ໃບຜັກບົ່ວ. ນີ້ກໍແມ່ນຜັກທີ່ບ່າວພູປູກເອງເດີ ຢູ່ສວນ. ນີ້ ຫຼັງຈາກໃສ່ຜັກຫອມບາດນີ້ ເພື່ອໃຫ້ມີລົດຊາດ. ນີ້ ຄົນອີກເທື່ອໜຶ່ງ ຄົນ ຄົນ ຄົນ. ນີ້ກໍແມ່ນນ້ອງຊາຍຂອງບ່າວພູເດີ. ຄົນເລີຍ ຄົນເລີຍ. ຫຼັງຈາກນັ້ນຕັກໃສ່ຈານ ພ້ອມເສີບບາດນີ້. ໃສ່ພາເຂົ້າບາດນີ້. ນີ້ແຕ່ງໃສ່ພາເຂົ້າຮຽບຮ້ອຍ. ນີ້ໝາກລິນໄມ້ທີ່ເຮົາຊອຍເພື່ອຈະກິນກັບເດີນີ້. ມາກິນເຂົ້ານຳບ່າວພູແຊບໆ ມື້ນີ້ທຸກຄົນ. ນີ້ກໍມາໂດຍພ້ອມໜ້າພ້ອມຕາກັນຫຼາຍຄົນ. ຕັກໃສ່ຈານບາດນີ້ ພ້ອມເສີບບາດນີ້. ມາເດີພີ່ນ້ອງ ກິນເຂົ້ານຳບ່າວພູເດີ. ໃສ່ຈານລຽບຮ້ອຍ. ບ່າວພູມຊີມຄຳໜຶ່ງ ໂອ້ ແຊບຫຼາຍ. ເຂົ້າບໍ່ໄດ້ລ້າງ ເພາະວ່າພາໄປເກັບໝາກລິ້ນໄໝ້ຊ່ວຍເຂົາ ແລ້ວກະບໍ່ໄດ້ລ້າງເນາະ. ນີ້ກະໝາກລິ້ນໄໝ້ ຕົວເຮົາຊິກິນກັບລາບ ມີໝາກແຂ້ງແດ່. ນີ້ ມາເດີທຸກຄົນ ກິນເຂົ້ານຳບ່າວພູເດີ ມື້ນີ້ເດີ. ມາເດີ ແຊບໆ ກິນເຂົ້ານຳບ່າວພູເດີ ກ້ອຍໝາກລິ້ນໄໝ້ ກ້ອຍໝາກລິ້ນໄໝ້ ຫຼືວ່າກ້ອຍໝາກລິ້ນຟ້າເນາະ. ບ່າວພູຊີມຄຳໜຶ່ງ ໂອ້ ລົດຊາດແຊບຫຼາຍ ບໍ່ໄດ້ກິນມາດົນແລ້ວ.